ພາຍໃນປີ 2025 ທີ່ຜ່ານມາ, ທະນາຄານ ADB ອະນຸມັດທຶນກໍຄື 149 ລ້ານໂດລາສະຫະລັດ ໃຫ້ກັບ ສປປ ລາວ ເພື່ອສະໜັບສະໜູນສີ່ໂຄງການພັດທະນາເສດຖະກິດສັງຄົມຂອງລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບພາຍໃນປີ 2025 ທະນາຄານ ADB ຫຼືວ່າທະນາຄານພັດທະນາເອເຊຍ ອະນຸມັດທຶນໃຫ້ກັບ ສປປ ລາວ 149 ລ້ານໂດລາສະຫະລັດ ເພື່ອສະໜັບສະໜູນສີ່ໂຄງການ ກໍຄືເລື່ອງຂອງການພັດທະນາເສດຖະກິດ ແລະ ກະສັງຄົມຂອງລາວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ໃນປີ 2025 ທີ່ຜ່ານມາ, ທະນາຄານພັດທະນາເອເຊຍ ຫຼືວ່າ ADB ໄດ້ອະນຸມັດທຶນມູນຄ່າທັງໝົດແມ່ນ 149 ລ້ານໂດລາສະຫະລັດ ເພື່ອສະໜັບສະໜູນສີ່ໂຄງການບຸລິມະສິດຢູ່ໃນ ສປປ ລາວ ໂດຍສຸມໃສ່ການພັດທະນາເສດຖະກິດສັງຄົມທີ່ເປັນມິດກັບສິ່ງແວດລ້ອມ ແລະ ການປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ. ທ່ານນາງ ແຊນນີ ແຄມແບຣ ຫົວໜ້າຫ້ອງການ ADB ປະຈຳ ສປປ ລາວ ໃຫ້ຮູ້ວ່າ ADB ມຸ່ງໝັ້ນສະໜັບສະໜູນວາລະຂອງການພັດທະນາຂອງລັດຖະບານລາວ ເພື່ອສົ່ງມອບການເຕີບໂຕແບບທຸກຄົນມີສ່ວນຮ່ວມ ໂດຍຜ່ານສີ່ໂຄງການຫຼັກດັ່ງນີ້. ໂຄງການທີໜຶ່ງ ຄືໂຄງການລະບົບອາຫານ ແລະ ກະສິກຳຍືນຍົງ ມູນຄ່າ 63 ລ້ານໂດລາສະຫະລັດ, ມີເປົ້າໝາຍແນໃສ່ສ້າງຄວາມເຂັ້ມແຂງແກ່ລະບົບອາຫານ ແລະ ກະສິກຳທີ່ມີຄວາມທົນທານຕໍ່ກັບສະພາບການປ່ຽນແປງຂອງດິນຟ້າອາກາດ ແລະ ກະມີຄວາມສາມາດແຂ່ງຂັນໃນ ສປປ ລາວ ກໍຄືໃນຫົກແຂວງ ເປັນຕົ້ນປະກອບມີ ແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ, ແຂວງຫົວພັນ, ແຂວງຜົ້ງສາລີ ແລະ ແຂວງໄຊຍະບູລີ, ໂດຍສຸມໃສ່ສິນຄ້າທີ່ມີມູນຄ່າສູງ ເປັນຕົ້ນແມ່ນໄມ້ໄຜ່, ກາເຟ, ທຸລຽນ, ຊາ ແລະ ມັນຕົ້ນ. ແລະ ໂຄງການທີສອງ ກໍຄືໂຄງການການບໍລິການສຸຂະພາບຂັ້ນຕົ້ນຕາມທິດສີຂຽວ, ມູນຄ່າແມ່ນ 40 ລ້ານໂດລາສະຫະລັດ, ມີເປົ້າໝາຍແນໃສ່ສ້າງຄວາມເຂັ້ມແຂງທາງດ້ານບໍລິການສາທາລະນະສຸກຂັ້ນພື້ນຖານທີ່ມີຄວາມທົນທານຕໍ່ກັບສະພາບການປ່ຽນແປງຂອງດິນຟ້າອາກາດໃນທົ່ວ ສປປ ລາວ. ໃນຫ້າແຂວງເປົ້າໝາຍກວມເອົາ 51 ເມືອງ ເພື່ອສາມາດທີ່ຈະຮັບມືກັບຜົນກະທົບຈາກສະພາບພູມິອາກາດໄດ້ດີຂຶ້ນ ແລະ ກະໂຄງການທີສາມ ກໍຄືໂຄງການສົ່ງເສີມທັກສະສີມື ເພື່ອການພັດທະນາເສດຖະກິດແບບມີສ່ວນຮ່ວມ ມູນຄ່າ 36 ລ້ານໂດລາສະຫະລັດ, ມີເປົ້າໝາຍແນໃສ່ການປັບປຸງການສຶກສາ ແລະ ກະການຝຶກອົບຮົມວິຊາຊີບໃຫ້ທັນສະໄໝ ຢູ່ໂຮງຮຽນວິຊາຊີບ 11 ແຫ່ງ ເພື່ອຕອບສະໜອງກັບຕະຫຼາດແຮງງານ, ວຽກສີຂຽວ ແລະ ກະເປັນການປັບປຸງຫໍພັກນັກສຶກສາຍິງໃນເຂດຊົນນະບົດ. ແລະ ໂຄງການທີສີ່ ຄືໂຄງການຮັບຜິດຊອບປ່າໄມ້ໄລຍະທີໜຶ່ງ ມູນຄ່າ 10 ລ້ານໂດລາສະຫະລັດ, ແນໃສ່ທົດລອງຮູບແບບຂອງການຮ່ວມມືໃໝ່ລະຫວ່າງລັດ ແລະ ກະເອກະຊົນ ແລະ ກະຊຸມຊົນ ໃນແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ນະຄອນຫຼວງວຽງຈັນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຄຸ້ມຄອງປ່າໄມ້ ແລະ ກະປັບປຸງຊີວິດການເປັນຢູ່ຂອງຊຸມຊົນ, ໂດຍສະເພາະແມ່ນແມ່ຍິງ. ໃນປີ 2026 ນີ້ເປັນປີແຫ່ງການສະເຫຼີມສະຫຼອງຄົບຮອບ 60 ປີຂອງການຮ່ວມມືລະຫວ່າງ ADB ແລະ ສປປ ລາວ. ADB ຍັງຄົງມຸ່ງໝັ້ນທີ່ຈະເຮັດວຽກຢ່າງໃກ້ຊິດກັບລັດຖະບານ ແລະ ຄູ່ຮ່ວມພັດທະນາ ເພື່ອສ້າງຜົນກະທົບທີ່ຍືນຍາວ ແລະ ກະປັບປຸງຄຸນນະພາບຊີວິດຂອງປະຊາຊົນລາວໃຫ້ດີຂຶ້ນເລື້ອຍໆ. ອັນນີ້ກໍຄືເລື່ອງຂອງການຮ່ວມມືລະຫວ່າງ ADB ຫຼືວ່າທະນາຄານພັດທະນາເອເຊຍ ກັບ ສປປ ລາວ ຂອງເຮົາ ຍາມໃດກໍຄຽງຄູ່ກັນໃນເລື່ອງຂອງການສ້າງຄຸນນະພາບຊີວິດຂອງປະຊາຊົນລາວ ແລະ ກະເລື່ອງຂອງຄຸນນະພາບຂອງການພັດທະນາເລື່ອງຂອງເສດຖະກິດ ແລະ ກະສັງຄົມຂອງລາວໃຫ້ດີຂຶ້ນເນາະ. ອັນນີ້ກໍຄື ADB ຢູ່ຄຽງຂ້າງກັບລາວເຮົາຕະຫຼອດ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທະນາຄານໂລກລົງຕິດຕາມການກໍ່ສ້າງເສັ້ນທາງຫຼວງແຫ່ງຊາດເລກທີ 2W ລະຫວ່າງເມືອງໄຊຫາເມືອງປາກແບງ ຂອງແຂວງອຸດົມໄຊ, ເຊິ່ງວ່າເນັ້ນໜັກໃຫ້ເລັ່ງປະຕິບັດສຳເລັດຕາມແຜນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 26 ມັງກອນ ປີ 2026 ຄະນະຜູ້ແທນຈາກທະນາຄານໂລກ ຫຼືວ່າ World Bank ນຳໂດຍທ່ານນາງ ມາຣຽມ ເຊີແມນ ຜູ້ອຳນວຍການຫ້ອງການທະນາຄານໂລກປະຈຳຂົງເຂດຫວຽດນາມ, ກຳປູເຈຍ ແລະ ສປປ ລາວ ພ້ອມດ້ວຍທ່ານ ຄິວມາ ທາຣາ ຫົວໜ້າທະນາຄານໂລກປະຈຳ ສປປ ລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ກວດກາພາກສະໜາມບັນດາໂຄງການກໍ່ສ້າງ ແລະ ກະປັບປຸງເສັ້ນທາງ ພາຍໃຕ້ໂຄງການພັດທະນາຕາມແລວທາງເສດຖະກິດອາຊີຕາເວັນອອກສຽງໃຕ້ ຢູ່ແຂວງອຸດົມໄຊ. ໂຄງການພັດທະນາຕາມແລວເສດຖະກິດອາຊີຕາເວັນອອກສຽງໃຕ້ ແມ່ນຍຸດທະສາດສຳຄັນຂອງລັດຖະບານ ສປປ ລາວ ໃນການຜັນຂະຫຍາຍຜົນປະໂຫຍດຈາກທາງລົດໄຟລາວ-ຈີນ ເພື່ອຫັນປ່ຽນ ສປປ ລາວ ຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນສູນກາງເລື່ອງຂອງການເຊື່ອມຈອດເຊື່ອມໂຍງ ແລະ ກະການບໍລິການໂລຈິສຕິກໃນພາກພື້ນ. ສຳລັບຄວາມຄືບໜ້າການກໍ່ສ້າງທາງຫຼວງແຫ່ງຊາດເລກ 2W ຕັ້ງແຕ່ເມືອງໄຊຫາເມືອງປາກແບງ ມີຄວາມຍາວທັງໝົດແມ່ນ 136 ກິໂລແມັດ, ແບ່ງເປັນສາມສັນຍາ ໂດຍນຳໃຊ້ຮູບແບບສັນຍາບູລະນະຮັກສາໄລຍະທາງ 10 ປີ ກໍຄືກໍ່ສ້າງ 3 ປີ ແລ້ວກໍບູລະນະ 7 ປີ. ເຊິ່ງມີລາຍລະອຽດແຕ່ລະຈຸດດັ່ງນີ້. ສັນຍາທີ 1 ເລີ່ມຕັ້ງແຕ່ກິໂລແມັດທີ 0 ຈົນຮອດກິໂລແມັດທີ 68.4 ເລີ່ມແຕ່ສາມແຍກທາງ 13 ເໜືອ ຕັ້ງແຕ່ເມືອງໄຊຫາເມືອງປາກແບງ ມີຄວາມຄືບໜ້າແລ້ວ 11.32%. ສັນຍາທີ 2 ຈະເລີ່ມຕັ້ງແຕ່ກິໂລແມັດທີ 68.4 ຫາກິໂລແມັດ 121 ແຕ່ເມືອງປາກແບງຫາເມືອງຮຸນ ມີຄວາມຄືບໜ້າ 4.37%. ແລະ ສັນຍາທີ 3 ຄືຕັ້ງແຕ່ກິໂລແມັດທີ 121 ຫາກິໂລແມັດ 136 ແຕ່ເມືອງຮຸນຫາເທດສະບານເມືອງປາກແບງ ປັດຈຸບັນກຳລັງຢູ່ໃນຂັ້ນຕອນຂອງການສຳຫຼວດ ເພື່ອການອອກແບບລະອຽດ. ສ່ວນເສັ້ນທາງຫຼວງທ້ອງຖິ່ນເລກທີ 1867 ແຕ່ເທດສະບານເມືອງຮຸນຫາຊາຍແດນເມືອງນາແລຂອງແຂວງຫຼວງນ້ຳທາ ເຊິ່ງມີລວງຍາວທັງໝົດແມ່ນ 41 ກິໂລແມັດ ເປັນສັນຍາຮູບແບບມອບເໝົາປະສົມປະສານ ຫຼືວ່າ Hybrid PPP ໄລຍະກໍ່ສ້າງກໍຄື 2 ປີ ແລ້ວກໍບູລະນະຮັກສາອີກ 3 ປີ. ປັດຈຸບັນມີຄວາມຄືບໜ້າ 73.15%. ຜ່ານການກວດກາ, ທີມງານພົບວ່າຍັງມີບາງສິ່ງທີ່ທ້າທາຍ ເປັນຕົ້ນແມ່ນສະພາບຝົນຕົກໜັກໃນໄລຍະລະດູຝົນທີ່ຜ່ານມາ ເຮັດໃຫ້ບາງໜ້າວຽກຫຼຸດແຜນການ ແລະ ກໍລວມທັງບັນຫາເລື່ອງຂອງກົນຈັກແຮງງານ. ເຖິງຢ່າງໃດກໍຕາມ, ຍ້ອນການປະສານງານທີ່ດີລະຫວ່າງເຈົ້າຂອງໂຄງການ, ທີ່ປຶກສາ ແລະ ກໍບໍລິສັດຜູ້ຮັບເໝົາ ຈຶ່ງເຮັດໃຫ້ການຈັດຕັ້ງປະຕິບັດມີຄວາມສະດວກໃນຫຼາຍດ້ານ. ການຢ້ຽມຢາມຄະນະຜູ້ແທນທະນາຄານໂລກ ໄດ້ເນັ້ນໜັກໃຫ້ບໍລິສັດຜູ້ຮັບເໝົາເລັ່ງຈັດຕັ້ງປະຕິບັດວຽກງານໂຄງສ້າງ ແລະ ລະບົບລະບາຍນ້ຳໃຫ້ສຳເລັດຕາມກຳນົດເວລາ, ພ້ອມທັງເອົາໃຈໃສ່ວຽກງານສິ່ງແວດລ້ອມສັງຄົມ ແລະ ກໍຄວາມປອດໄພທາງບົກຢ່າງເຂັ້ມງວດ ເພື່ອໃຫ້ເສັ້ນທາງດັ່ງກ່າວກາຍເປັນເສັ້ນທາງຍຸດທະສາດທີ່ຊ່ວຍຊຸກຍູ້ເສດຖະກິດສັງຄົມຂອງແຂວງອຸດົມໄຊໃຫ້ຂະຫຍາຍຕົວຢ່າງຍືນຍົງ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ນັບວ່າເປັນການດີຫຼາຍທີ່ວ່າຜູ້ສະໜັບສະໜູນ ຫຼືວ່າຜູ້ໃຫ້ທຶນລົງໄປຕິດຕາມເລື່ອງຂອງການກໍ່ສ້າງ ແລະ ກໍເລື່ອງຂອງຄວາມຄືບໜ້າຂອງໂຄງການດ້ວຍຕົນເອງເນາະ, ເຊິ່ງວ່າມັນຈະເຮັດໃຫ້ວຽກງານນີ້ມັນມີປະສິດທິພາບຫຼາຍຂຶ້ນ ແລະ ມັນກໍຈະແລ້ວໄວຕາມກຳນົດເວລາທີ່ເຊັນສັນຍາກັນໄວ້. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.